ເນື່ອງໃນໂອກາດສົ່ງທ້າຍປີເກົ່າ ພ.ສ. 2567 ແລະ ຕ້ອນຮັບປີໃໝ່ ພ.ສ. 2568 ທ່ານຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ອວຍພອນໃຫ້ການນຳພັກລັດ ແລະ ປະຊາຊົນລາວບັນດາເຜົ່າ ຈົ່ງມີຄວາມຢູ່ເຢັນເປັນສຸກ. ທ່ານນາງ ໄຊນາລອນ ຈຸນດາລາ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ກ່າວວ່າ ເນື່ອງໃນໂອກາດອັນເປັນສິລິມົງຄຸນ ເພື່ອຕ້ອນຮັບປີໃໝ່ ພ.ສ. 2568 ທີ່ຈະມາເຖິງນີ້, ຂ້າພະເຈົ້າຂໍອວຍພອນໄຊອັນປະເສີດມາຍັງການນຳພັກລັດ ແລະ ປະຊາຊົນລາວບັນດາເຜົ່າ, ຂໍໃຫ້ທຸກໆທ່ານຈົ່ງມີຄວາມສຸກກາຍສະບາຍໃຈ, ປາສະຈາກໂລກໄພໄຂ້ເຈັບ, ມີພະລານາໄມສົມບູນ ແລະ ມີຄວາມຈະເລີນກ້າວໜ້າທຸກປະການ ຕະຫຼອດປີໃໝ່ ພ.ສ. 2568 ແລະ ຂໍໃຫ້ປີໃໝ່ລາວປີນີ້ ຈົ່ງເປັນປີທີ່ນຳເອົາຜົນສຳເລັດໃໝ່ຢ່າງໃຫຍ່ຫຼວງກວ່າເກົ່າ ແລະ ຄວາມຢູ່ເຢັນເປັນສຸກມາສູ່ປະຊາຊົນລາວ. ຂ້າພະເຈົ້າຕາງໜ້າພະແນກອຸດສາຫະກຳການຄ້ານະຄອນຫຼວງວຽງຈັນ ເນື່ອງໃນໂອກາດປີໃໝ່ລາວໃກ້ຈະມາຮອດມາເຖິງນີ້ ຂໍອວຍໄຊໃຫ້ພອນແກ່ການນຳພັກລັດຂັ້ນສູງ, ບັນດາທ່ານພໍ່ແມ່ປະຊາຊົນທຸກທົ່ວໜ້າ ຈົ່ງມີສຸຂະພາບເຂັ້ມແຂງແຂງແຮງ, ມີຄວາມຜາສຸກໃນຊີວິດສ່ວນໂຕຄອບຄົວ, ມີຄວາມຈະເລີນຮຸ່ງເຮືອງຕະຫຼອດປີ ແລະ ຕະຫຼອດໄປ. ເຈົ້າ ຂໍຂອບໃຈ. ທ່ານຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຍັງກ່າວຕື່ມວ່າ ໃນໂອກາດຕ້ອນຮັບປີໃໝ່ ພ.ສ. 2568 ນີ້, ໃນນາມສ່ວນຕົວຂໍອວຍພອນໄຊອັນປະເສີດມາຍັງການນຳພັກລັດ, ປະຊາຊົນທຸກທົ່ວໜ້າ ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກ ແລະ ສືບຕໍ່ປະຕິບັດໜ້າທີ່ຂອງຕົນໃຫ້ມີຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ ເພື່ອພັດທະນາປະເທດຊາດໃຫ້ມີຄວາມຈະເລີນກ້າວໜ້າຂຶ້ນໄປເລື້ອຍໆ. ຂໍໃຫ້ການສະເຫຼີມສະຫຼອງປີໃໝ່ລາວປີນີ້ ຈົ່ງເຕັມໄປດ້ວຍບັນຍາກາດເບີກບານມ່ວນຊື່ນ ແລະ ມີຄວາມສະຫງົບສັນຕິ ແລະ ປອດໄພທຸກປະການ.